ເປັນແນວໃດຄືຕຶງຕາງມາ ເພາະວ່າຢູ່ເຮືອນລຸງໝໍນະ? ຄຽດລາວແລ້ວກໍມາ. ຄຽດລາວເຮັດຫຍັງຫັ້ນນະ? ລາວຮ້າຍແລ້ວກໍມາແຫຼະ. ຄຽດລາວຍ້ອນລາວຮ້າຍນະ? ໂດຍ. ເຈົ້າບໍ່ໄດ້ຄິດຮອດລາວບໍ່? ບໍ່ແລ້ວ ບໍ່ໄດ້ຄິດຮອດແລ້ວ. ຄິດຮອດລາວແດ່. ຄືໄປຫາລາວຊະເນາະ. ແລ້ວລາວເວົ້າລາວຄຽດບໍ່ບັດນີ້? ໂດຍ. ລາວບໍ່ແຕ່ງເຂົ້າສູ່ກິນ ລາວວ່າເມືອຢາກເມືອກິນຢູ່ເຮືອນຕົວເອງບໍ່ລາວວະ? ໂດຍ. ແລ້ວເຈົ້າມາເຈົ້າໄດ້ກິນແລ້ວບໍ່ບັດນີ້? ຍັງບໍ່ໄດ້ກິນ ບໍ່ມີເຂົ້າກິນ. ມາແລ້ວບໍ່ມີເຂົ້າກິນ? ໂດຍ. ແນວນີ້ຂ້ອຍຊິບອກເຈົ້າເດີ ສາວແຕງອ່ອນ ເຈົ້າຢ່າໄປໃກ້ລາວເດີ ຄັນລາວເປັນຄົນຮ້າຍແບບນັ້ນເດີ. ໂດຍ. ລາວບໍ່ໃຫ້ເຈົ້າໄປແລ້ວຫັ້ນເນາະ ລາວຈັ່ງຮ້າຍເນາະ. ໂດຍ. ແທ້ຈິງເຈົ້າບໍ່ໄດ້ໄປຫາລາວບໍ່? ບໍ່ໄດ້ໄປຫາລາວ. ແລ້ວກໍໄປຫຼິ້ນນຳແຕ່ຂ້ອຍພີ້. ໂດຍ. ໂດຍ ພີ່ນ້ອງເອີຍ ເປີດພາບຂຶ້ນກໍມາເບິ່ງສາວແຕງອ່ອນ ກໍຄືພວມຫັ້ນເຫັນຢູ່ເຮືອນລຸງໝໍ ລຸງໝໍຮ້າຍລາວຈັ່ງຊັ້ນຈັ່ງຊີ້ ພີ່ນ້ອງເອີຍ ລາວລະຄຽດຕຶງຕາງມາ ພວມຫັ້ນມາຖາມຄວາມຮູ້ສຶກຂອງລາວ ລາວຍັງຊິໄປຫາທ່ານໝໍອີກຢູ່ບໍ່? ມາຫາທ່ານໝໍ ເອີຍ ມາຫາສາວແຕງອ່ອນ. ສາວແຕງອ່ອນບໍ່ໄຂ່ເອົາຊ້ຳເນາະ. ບໍ່ໄຂ່ ປີນເລີຍບໍ່ ບ່າວຈ່ອຍ? ປີນເລີຍ ບໍ່ຊິ ໂຄດກະເລືອສາວແຕງອ່ອນນີ້ ປີນເລີຍອັນນີ້. ຕະ ເດີ່ນເຮືອນສາວແຕງອ່ອນ ໃຊ້ວາງລະຖາງຫຍ້າ ປູກຜັກປູກພິກ. ຫຶ ບ່າວຈ່ອຍຊື້ປາດຸກມາປ່ອຍໃຫ້ສາວແຕງອ່ອນບໍ່? ຊື້ປາດຸກເອົາເງິນມາໃຫ້ສິບ. ຮະ? ໂອ້ຍ ເຜີນີ້ມັນໃຊ້ບໍ່ໄດ້ແລ້ວນີ້ ໄປຈູດໂລດເດີສາວແຕງອ່ອນ. ມັນຫົກເນາະ. ງູຊິຂົບເຈົ້ານະ. ເອົາປາດຸກພັນມາປ່ອຍໃສ່ ຊັ້ນກິນບາດນີ້ ສາວແຕງອ່ອນ. ຫ້ອງນ້ຳຫ້ອງໃນ. ໄປຖາມສາວແຕງອ່ອນເລີຍ. ໄປໃຊ້ປູກຜັກປູກຫຍ້ານະ. ແລ້ວກໍ ສຳບາຍດີສາວແຕງອ່ອນ. ມາຢູ່ກັບທ່ານໝໍບໍ່? ບໍ່ໄດ້ ຢູ່ຜູ້ດຽວນີ້ແຫຼະ. ເອົາເລີຍ. ອ້າວ ບາດນີ້ ເອົາ ກໍທ່ານສຳພາດສາວແຕງອ່ອນກ່ອນ. ໂຕ ນ້ອງນ້ອຍໄປທາງໃດ? ນ້ອຍ ຈັກເພິ່ນໄປຫຍັງ ເພິ່ນວ່າໄປຊື້ຢາຕິດຂະໝັບ ຍັງບໍ່ໄດ້ມາ. ເປັນແນວໃດຄືຕຶງຕາງມາ ເພາະວ່າຢູ່ເຮືອນລຸງໝໍນະ? ຄຽດລາວແລ້ວກໍມາ. ຄຽດລາວເຮັດຫຍັງຫັ້ນນະ? ລາວຮ້າຍແລ້ວກໍມາແຫຼະ. ຄຽດລາວຍ້ອນລາວຮ້າຍນະ? ໂດຍ. ເຈົ້າບໍ່ໄດ້ຄິດຮອດລາວບໍ່? ບໍ່ແລ້ວ ບໍ່ໄດ້ຄິດຮອດແລ້ວ. ຄິດຮອດລາວແດ່. ຄືໄປຫາລາວຊະເນາະ. ແລ້ວລາວເວົ້າລາວຄຽດບໍ່ບັດນີ້? ໂດຍ. ລາວບໍ່ແຕ່ງເຂົ້າສູ່ກິນ ລາວວ່າເມືອຢາກເມືອກິນຢູ່ເຮືອນຕົວເອງບໍ່ລາວວະ? ໂດຍ. ແລ້ວເຈົ້າມາເຈົ້າໄດ້ກິນແລ້ວບໍ່ບັດນີ້? ຍັງບໍ່ໄດ້ກິນ ບໍ່ມີເຂົ້າກິນ. ມາແລ້ວບໍ່ມີເຂົ້າກິນ? ໂດຍ. ແນວນີ້ຂ້ອຍຊິບອກເຈົ້າເດີ ສາວແຕງອ່ອນ ເຈົ້າຢ່າໄປໃກ້ລາວເດີ ຄັນລາວເປັນຄົນຮ້າຍແບບນັ້ນເດີ. ໂດຍ. ລາວບໍ່ໃຫ້ເຈົ້າໄປແລ້ວຫັ້ນເນາະ ລາວຈັ່ງຮ້າຍເນາະ. ໂດຍ. ແທ້ຈິງເຈົ້າບໍ່ໄດ້ໄປຫາລາວບໍ່? ບໍ່ໄດ້ໄປຫາລາວ. ແລ້ວກໍໄປຫຼິ້ນນຳແຕ່ຂ້ອຍພີ້. ໂດຍ. ໂອ້ ສາວແຕງອ່ອນໄປຫາລາວຈັກ ມັກລາວຢູ່ບໍ່? ບໍ່ແລ້ວ ບໍ່ໄດ້ມັກແລ້ວ. ສະແດງວ່າສາວແຕງອ່ອນກໍບໍ່ໄດ້ມີເຈດຕະນາຊິໄປຫາທ່ານໝໍແຕ່ລະເທື່ອເນາະ. ໂດຍ. ສາວແຕງອ່ອນຄຽດທ່ານໝໍແຮງ ເພາະວ່າທ່ານໝໍເວົ້າແລ້ວຕຶງຕາງມາເລີຍ. ໄຫ້ເລີຍ ໄຫ້ບໍ່? ບໍ່ໄດ້ໄຫ້ແລ້ວເນາະ. ໂດຍ ເພິ່ນຮ້າຍກໍມາແລ້ວ ບໍ່ໄດ້ຢູ່ອີກແລ້ວ. ເພິ່ນຮ້າຍຕອນໃດນະ? ແລ້ວຍັງຊິໄປຢູ່ບໍ່ບາດນີ້? ບໍ່ໄດ້ໄປແລ້ວ. ຢ່າໄປເລີຍລະ. ໂດຍ. ຄືເຫັນຄຸຍກັບນ້ຳອອມຮ້າຍຕະຫຼອດວະ ຕອນຂ້ອຍບໍ່ຢູ່ເດ້ເນາະ ແມ່ນບໍ່? ແມ່ນ. ບໍ່ຮ້າຍແລ້ວ ລຸງໝໍວ່າ ໄປແມ່ນມາກິນເຂົ້າເຮືອນຕົວເອງພຸ້ນ. ໂອ້ ເນາະ ສາວແຕງອ່ອນ. ໂດຍ. ສາວແຕງອ່ອນລະຄຽດນະມາ. ຄຽດເລີຍ. ເຈົ້າຄຽດບໍ່? ຄຽດ. ລີ ສາວແຕງອ່ອນນີ້ເນາະ. ເຈົ້າຫົດແລ້ວບໍ່ ພິກເຈົ້າ? ຫົດແລ້ວ ມື້ແລງຫົດອີກ. ແລ້ວເສຍຫຍ້າຊິເຮັດຫຍັງເດີນນີ້ແປນແທ້? ເສຍ ຮະ? ນີ້ໃນຜັກຊີຫຍັງລະຊິປູກ ແບບມີກະເສຍອັນແປນ ເສຍຕຽມປູກ. ໂດຍ ຈະມີໃນຜັກຊີໃນຫຍັງລະຊິປູກ ຄັນບໍ່ມີກະເສຍໃຫ້ແປນ. ອັນວ່າເດືອດໃສ່ສາວແຕງອ່ອນ ຜົມຫັ້ນນະ ແລ້ວສາວແຕງອ່ອນປຸບເນາະ ສາວແຕງອ່ອນ ເສຍດາຍ ໂດຍ ຂ້ອຍບໍ່ໄດ້ຖ່າຍຄລິບ ຖ່າຍທັນແຕ່ຕອນລາວປຸບມາແລ້ວເນາະ. ໂຫດອີ່ຫຼີ. ລຳບາກໃຈບໍ່ ສາວແຕງອ່ອນ ບໍ່ມີເຂົ້າສູ່ລູກກິນ? ໂດຍ. ຮະ? ລຳບາກໃຈບໍ່ມີເຂົ້າ ມື້ເຊົ້ານີ້ໄປຈົກເອົານຳແມ່ ມາໃຫ້ນ້ອງອ້ອຍກິນ. ເຈົ້າບໍ່ໄດ້ຕົນສາວແຕງອ່ອນບໍ່ ບ່າວຈ່ອຍ? ຮະ? ບອກວິທີການເອົາຕົວລອດສາວແຕງອ່ອນແດ່ ເຈົ້ານະ. ຂ້ອຍກໍບໍ່ຮູ້ນຳລາວກັນແລ້ວ ໃຫ້ລາວເຮັດວຽກເຮັດງານນີ້ແຫຼ້ວ ວິທີເອົາຕົວລອດກໍໄດ້. ແມ່ນ. ຫາຢູ່ຫາກິນ ໄປຫາຂີ້ຊີ້ນຳເອື້ອຍຕີເນາະ. ເຮັດວຽກບ້ານການເມືອງ ເຮັດນີ້ແຫຼ້ວ ປູກຜັກປູກຫຍ້ານີ້ແຫຼ້ວ ຊິເອົາຕົວລອດໄດ້ ຕ້ອງປູກຕ້ອງຝັງເດ້. ຖ້າເຮົາບໍ່ເຮັດບໍ່ຫາ ມັນກໍບໍ່ໄດ້ຄືເກົ່າຫັ້ນແຫຼ້ວ. ດູປູກດູຝັງ ນ້ຳໃນກໍມີ ນ້ຳໃນກໍມີແລ້ວເດ້. ເຈົ້າກໍເອົາຕົວລອດໄດ້ແລ້ວ. ຮົ້ວກໍມີອີກ. ຮົ້ວ ໂຕເນາະ ສາວແຕງອ່ອນ ແບບວ່າຈ້ອຍເວົ້າຫັ້ນແຫຼ້ວ ຕ້ອງປູກຕ້ອງຝັງເດ້. ຕ້ອງອອກແລ້ວ ສາວແຕງອ່ອນ ໄກ່ໃນເຮືອນນະ ມັນໄປແລ້ວ ແຕ່ແລງມັນກໍມານອນ. ມັນເຄີຍນອນນີ້ ເຈົ້າບໍ່ ເຈົ້າ ບໍ່ມີໄຮ່ ມັນບໍ່ໄດ້ໄຂ່ ບໍ່ໄດ້ຫຍັງ. ມີແລ້ວໄຮ່ເນາະ ບ່າວຈ້ອຍ. ນ້ຳອອກສະດວກຄັກຢູ່ບໍ່? ໂດຍ ອອກສະດວກ. ຕື່ນມາຄ່ຳມາ ສາວແຕງອ່ອນບໍ່ໄດ້ໄປເຮັດງານຫຍັງຄູ່ມື້ນີ້ເນາະ? ໂດຍ ຢູ່ ຢູ່ເຮືອນ ບໍ່ຄືຍາມກ່ຽວເຂົ້າດຳນາເນາະ. ໂດຍ. ຢູ່ເຮືອນໄປຫາທ່ານໝໍຕິ. ຢູ່ເຮືອນໄປຫາທ່ານໝໍເນາະ. ແມ່ນບໍ່? ບໍ່ແລ້ວ. ບໍ່ ແນວໃດຄືເຫັນຢູ່ ວຽນໄປວຽນມາໄປຫາທ່ານໝໍ ສາວແຕງອ່ອນ. ແມ່ນບໍ່ ສາວແຕງອ່ອນ? ບໍ່ໄດ້ໄປ. ຄືເຫັນຢູ່ເຮືອນທ່ານໝໍເນາະ. ເອີ ຄືໄປເຫັນຫຍັງມານີ້ຊັ້ນ? ເຫັນຊື່ເຈົ້າໄປ ຍັງໄດ້ໄປ. ອໍ ໄປເບິ່ງ. ອໍ ໄປລັດເບິ່ງໄກ່. ໂດຍ. ຂ້ອຍຄິດວ່າເຈົ້າຄິດຮອດທ່ານໝໍ. ບໍ່ແລ້ວ. ບໍ່ຄິດຮອດລາວແດ່ບໍ່ ຈັກໜ້ອຍໜຶ່ງ? ບໍ່ໄດ້ຄິດຮອດ. ຈັກວ່າຂ້ອຍບໍ່ໄດ້ຢູ່ກະລອຍໄປກໍຈັກ ສາວແຕງອ່ອນ. ບໍ່ແລ້ວ ບໍ່ໄດ້ເຄີຍລອຍ ບໍ່ໄດ້ເຄີຍແອ່ນນຳລາວ. ອາດເປັນໄປໄດ້ເນາະ ບ່າວຈ້ອຍ ວ່າມານີ້ຂ້ອຍບໍ່ມີທ່ານໝໍ ກໍເຫັນສາວແຕງອ່ອນຢູ່ເຮືອນທ່ານໝໍແລ້ວ ຕິ. ແມ່ນບໍ່? ໄປລັດ ຊິເຈົ້າໄປປ່ອຍໄກ່ມື້ນີ້. ໂອ້ ໄປປ່ອຍນີ້ໄດ້ຊື້ໄປໃຫ້ລາວ ບໍ່ໄດ້ປ່ອຍເດ້. ໂຫດດີໆ ສາວແຕງອ່ອນ ໄປລັດເບິ່ງໄກ່. ແທ້ແອບໄປປີ້ງທ່ານໝໍເດ້. ເອີ ຄັນລາວພາເອົາ ເອົາບໍ່ກັບລາວ? ບໍ່ແລ້ວ ບໍ່ເອົາ. ເປັນແນວໃດຄືບໍ່ເອົາ? ມັນເປັນແນວໃດແຫຼະ ບໍ່ມັກ. ບ່າວຈ້ອຍ ຖາມລາວດູ ຕອນແລງລາວຊິເອົາເຂົ້າໃສສູ່ລູກກິນນີ້? ບັດຕອນແລງຊິເອົາເຂົ້າເອົານ້ຳໃສສູ່ລູກສູ່ເຕົ້າກິນ? ບໍ່ມີແລ້ວມື້ແລງ. ຕອນແລງຕອນເຊົ້າບໍ່ມີຈັກມື້? ໂດຍ. ມື້ໃດກໍບໍ່ມີ? ບໍ່ມີ. ກິນຢູ່ໃສຊັ້ນ? ໄປຂໍນຳແມ່. ຂໍກິນ ເທື່ອລະປັ້ນລະໃຫ້ ມາໃຫ້ລູກກິນ. ເຈົ້າບໍ່ໄດ້ກິນຕິ? ໂດຍ. ເຈົ້າກິນຫຍັງຊັ້ນ? ມື້ໃດກະລວກໝີ່ຕອນທ່ຽງ ຕອນເຊົ້າບໍ່ໄດ້ກິນເຂົ້າ ມື້ນີ້ບັດເຂົາເອົາເງິນໃຫ້ໄປລວກໝີ່. ອໍ ຫໍ່ດຽວ. ເອົາແລ້ວ ສາວແຕງອ່ອນ ຊ່າງເປັນເນາະ. ຊ່າງເປັນ ຄືໃຫ້ຮົ້ວສວນກະເຮັດ ເພິ່ນເຮັດໃຫ້ປູກຝັງເອົານີ້ແຫຼະ ສາວແຕງອ່ອນ ຍັງໄດ້ກິນ. ຄັນເຈົ້າບໍ່ເຮັດ ເຈົ້າກໍບໍ່ໄດ້ກິນແລ້ວ. ຜຊິເຮັດໃຫ້ເຈົ້າ? ເຈົ້າຕ້ອງດຸຕ້ອງໝັ່ນເດ້. ເຮືອນກໍບ່າວຈ້ອຍປ່ຽນຫຼັງຄາໃຫ້ອີກເນາະ. ຄືຂ້ອຍເວົ້າຫັ້ນແຫຼະ ຄັນເຈົ້າດຸເຈົ້າໝັ່ນ ເຈົ້າອາດຊິໄດ້ຢູ່ໄດ້ກິນສະດວກສະບາຍກໍມີ ປູກຜັກປູກຫຍ້າເນາະ. ໄປແລກໄປປ່ຽນ. ຄັນເຈົ້າບໍ່ແລກ ບໍ່ໄປເຮັດແບບນັ້ນກໍບໍ່ໄດ້ກິນແລ້ວ. ອັນນັ້ນໄດ໋ເນາະ. ໃຜຊິຫາໃຫ້ເຈົ້ານອກຈາກເຈົ້າ? ບໍ່ມີຜູ້ສົງສານໄດ໋ ຄັນເຮົາບໍ່ເຮັດຫຍັງເນາະ. ແມ່ນ ເຈົ້າຕ້ອງເຮັດ ຕ້ອງອັນນັ້ນ ເຮັດ ຂຸດຂຸມຂຸດຄູ ຂຸດຫຍັງກໍວ່າໄປເລີຍ ປູກຜັກປູກຫຍ້າໄປ ໝາກແຕງໝາກສາລີ ປູກໄປແຫຼະ. ໝູຍັງເຮັດໄດ້ ເຈົ້າກໍເຮັດໄດ້ແຫຼະຫວາ ຄືເຂົາ. ໄດ້. ຢູ່ເຮືອນໂຕເອງນີ້ແຫຼ້ວ ເຮັດຫັ້ນເຮັດກອກໆແກກໆ ມື້ໜຶ່ງສອງມື້ກໍແລ້ວແລ້ວ ສ່ຳນີ້. ມັນຊິໄປຫຼິ້ນແຕ່ເຮືອນສາວຈອກເນາະ. ຖ້າເຈົ້າໄປເລື້ອຍໆ ມັນກໍບໍ່ມີ ມາບໍ່ໄດ້ກໍຍັງບໍ່ເຫັນຫຍັງຄືເກົ່າ. ມັນຕ້ອງດຸເດ້ ເຈົ້າໄດ້ງອນໄດ້ ເຈົ້າຕ້ອງເຮັດ ຄືເພິ່ນຊື້ເຮັດຫຍັງມາໃຫ້ ຄືນ້ຳໃນນີ້ແຫຼະ ເຈົ້າວ່າບໍ່ມີແຕ່ທີແລກ ເພິ່ນເຈາະໃຫ້ແລ້ວນີ້ກໍຍັງບໍ່ເຮັດຫຍັງຄືເກົ່າ. ບໍ່ຄືບໜ້າບໍ່? ບໍ່ຄືບໜ້າ ເພິ່ນກໍບໍ່ຈັກແນວຊິຊ່ອຍເຈົ້າຄືກັນແຫຼະ. ລອງເຈົ້າເຮັດໃຫ້ເພິ່ນເຫັນນັ້ນ ເພິ່ນກໍມາຫາ ມາຢາກຊ່ອຍເຈົ້າຢູ່. ອັນນີ້ມາບໍ່ໄດ້ກໍຍັງຄືເກົ່າ ມາຍາມໃດກໍຍັງຄືເກົ່າ. ບໍ່ໄດ້ເນາະ ບ່າວຈ້ອຍ. ຢູ່ແບບນີ້ແຫຼະຫັ້ນ ເຈົ້າເສຍພາລູກພາເຕົ້າເຮັດນີ້ກໍໄດ້ແລ້ວ. ເສຍຫຍ້າບໍ່? ແລ້ວກໍປູກ ຂຸດຄູຂຸດຫຼຸມໄວ້ ພໍໄດ້ຢູ່ໄດ້ກິນ ເຮັດໄດ້ແລ້ວຫວາ? ໄດ້. ຂາຍນຳເນາະ. ປູກຜັກປູກມັນຫຼາຍກໍຂາຍ ເຈົ້າຊິຍາກໄປຫຍັງ? ເຈົ້າເສຍມັນແປນຂຸດຫຼຸມຂຸດຄູຄືແມ່ເຖົ້າເພິ່ນຂຸດນະ ເພິ່ນຍັງໄດ້ປູກໄດ້ຝັງເນາະ. ແມ່ນແລ້ວ. ຄັນເຈົ້າ ຫ້ວຍ ປະໄວ້ດິນວ່າງ ມັນກໍບໍ່ໄດ້ຫຍັງ ຄືຫົວຍັງໄຄແນ່ ເພິ່ນຊື້ມາໃຫ້ປູກ ເຈົ້າກໍຍັງບໍ່ຮັກສາ ມັນມີແຕ່ຫຍ້າມີແຕ່ຍຸງ. ແມ່ນຢູ່ດອກ ມັນຕິດໃຫ້ເຈົ້າ ເຈົ້າຊິປ່ຽນໂຕເອງບາດນີ້ ຫື? ເຮັດວຽກໃນເຮືອນໃນຊານເຈົ້າຂອງນີ້ແຫຼະ ບໍ່ໄດ້ວ່າດອກ. ຄັນໄປຈອບທ່ານໝໍ ແລ້ວລາວຮ້າຍເນາະ. ຖ້າໄປຈອບລາວ ລາວກໍເວົ້າແລ້ວ. ແມ່ນລະຫວາ? ບໍ່ໄດ້ໄປຈອບລາວ ບໍ່ໄດ້ໄປຈອບ. ໄປຈອບໃນນີ້ ເຫັນນັ່ງຈອບນັ່ງອັນນັ້ນຢູ່. ເຈົ້າຢ່າໄປໃກ້ລາວເດີບາດນີ້. ໂດຍ. ຕາມອງຈອດຈອດໃສ່ກັນຢູ່. ຄັນຢາກຫຼິ້ນນຳໄດ້ຂ້ອຍ ຖ້າຂ້ອຍຊິມາຢ້ຽມຢູ່ພີ້ດອກເນາະ. ແມ່ນແລ້ວຫວາ? ໂດຍ. ຫຼືຄິດຮອດບ່າວຈ້ອຍບໍ່? ບໍ່ແລ້ວ ຄິດຮອດ. ເຈົ້າກໍດູເສຍນີ້ ຄືໝາກພິກໝາກພາຍ ເຈົ້າໃສ່ຝຸ່ນ ເອົາຂໍຝຸ່ນຂໍຂີ້ງົວຂີ້ຫຍັງໃສ່ນຳ ກໍເສຍວິດປາກຂຸມ ມັນກໍໃຫຍ່ແລ້ວໝາກພິກ. ຂ້ອຍຢ້ານເຈົ້າບໍ່ຫົດນ້ຳຈັກເທື່ອ. ຈັ່ງເຫຼືອງ ຈັ່ງເຫຼືອງບໍ່? ແມ່ນ. ເຈົ້າລອງເຮັດນີ້ເນາະ ເສຍປູກຝັງຕາມກໍໆແກກໆ ມື້ສອງມື້ນີ້ ໂອ້ຍ ມັນກໍແລ້ວແຫຼະ. ເຫັນບໍ່ ຊ່ຳແມ່ເຖົ້າລາວເຮັດແປັບດຽວ. ລາວເຮັດຈັກມື້ອະ ຂ້ອຍຖາມເຈົ້າ? ຈັກແຫຼະ ອັນນັ້ນກໍລູກຊາຍລາວເຮັດໃຫ້. ອ້າວ ເຈົ້າ ລູກຊາຍບໍ່ເຮັດ ເຈົ້າກໍເຮັດກັບລູກເຈົ້າ ກໍໆແກກໆ ໃຄກວ່າເຈົ້າໄປຫັດໄປນີ້ແຫຼະ ມັນບໍ່ໄດ້ກິນ. ລູກກໍໃຫຍ່ແລ້ວເນາະ. ບອກສອນເອົາຫັ້ນແຫຼ້ວ ຊ່ອຍກັນ ຢາກໄດ້ຢາກມີກໍໄດ້. ເລັບບ່າວຈ້ອຍຍາວ ເບິ່ງ. ເຈົ້າຕ້ອງພະຍາຍາມເຮັດຂອງຕົວເອງຫັ້ນແຫຼະ ບໍ່ໄດ້ວ່າໃຫ້ເຮັດຂອງຄົນອື່ນດອກ. ໄດ້ກໍເຈົ້າຂອງໄດ້ ແມ່ນລະຫວາ? ແມ່ນ. ໝູ່ບໍ່ໄດ້ໄດ້ນຳເຈົ້າຂອງເດ້. ແມ່ນບໍ່ ບ່າວຈ້ອຍ? ແມ່ນຫັ້ນແຫຼ້ວ. ນັ້ນເດ້ ບ່າວຈ້ອຍ. ຄືຄັນເຈົ້າເຮັດປູກຜັກປູກຫຍ້າ ຂຸດຂຸມຂຸດຫຍັງເຮັດໄປ ກໍແກງໄປຂໍເຂົາດຳມັນເລັກໆນ້ອຍໆ ກໍໄດ້ແຫຼະ. ມະເຂືອມະແຂ້ງກໍໄດ້ ຄັນດູປູກຫວາ. ແມ່ນບໍ່ ບ່າວຈ້ອຍ? ເຮືອນຊານກໍໄວ້ໃຫ້ມັນສະອາດສະອ້ານ ໃຫ້ມັນແປນ. ຢ່າໃຫ້ໄກ່ຂຶ້ນມາຂີ້ໃສ່ແບບນີ້ເນາະ. ແມ່ນ ແຂກຄົນມາກໍ ເພິ່ນກໍຢາກມາເບິ່ງເດ້. ອັນນີ້ຕົວໃດກໍຮົກແທ້ໆ ໂອ້ຍ ຜື ຄືໃນໜ້າຫ້ອງນ້ຳ ຂ້ອຍບອກເອົາໄປຈູດຖິ້ມ ມັນຮົກແຮງເນາະ. ແມ່ງງູມາຊົນໃຫ້ກະລຸກເຂົ້າຫ້ອງນ້ຳກາງຄ່ຳກາງຄືນ ໂອ້ຍ. ແມ່ເຖົ້າລາວມັນຊິມາເລືອກເອົາຢູ່ ຕົວເປື່ອຍແລ້ວລາວຊິຖິ້ມ ລາວ ລາວເວົ້າຫັ້ນນະ ຊິມາເລືອກເອົານະ. ແມ່ເຖົ້າວ່າວານນີ້ຊິມາເລືອກເອົາ ຮຸບໄປໃຫ້ລາວເນາະ. ເຈົ້າກໍຮຸບໄປໃຫ້ລາວ ມັນຮົກ ຮຸບໄປແລ້ວແຫຼະຕອນນີ້. ບໍ່ ຢ້ານໄຟໄໝ້ຫັ້ນນະ ຢ້ານນ້ອງອ້ອຍຫຼິ້ນຟືນຫຼິ້ນໄຟເນາະ. ໂອ້ຍ ໄຟໄໝ້ມັນໃຫ້ຊິ ເຮີໄປໃຫຍ່ ໄໝ້ເອົາເຮືອນເນາະ ລົມພັດມາ. ເຈົ້າບໍ່ໃຫ້ມັນແປນຄືແບບນີ້ແນະ. ເອົ້າ ເພິ່ນເທື່ອຜູ້ໃຫຍ່ເພິ່ນເບິ່ງ ໂອ້ ຍັງຄືເກົ່າ ມາກໍຍັງຄືເກົ່າ ເຮືອນຊານກໍຮົກຄືເກົ່າ. ບໍ່ແມ່ນເດ້ ເພິ່ນບໍ່ເຫັນນະເນາະ. ເພິ່ນເຫັນຢູ່ ເພິ່ນເຫັນຢູ່ເດ້. ເຈົ້າເວົ້າວ່າ ແຕ່ກີ້ເວົ້າວ່າບໍ່ມີນ້ຳບໍ່ມີໃນ ເພິ່ນກໍຍັງທັງໃຫ້ເຈົ້າເດ້. ບໍ່ມີຮົ້ວມີສວນ ບໍ່ມີຮົ້ວ ເພິ່ນກໍເຮັດໃຫ້ແລ້ວເດ້. ບັດເຈົ້າບັດຍັງບໍ່ພັດທະນາຕົວເອງຂຶ້ນ ມັນກໍບໍ່ໄດ້ແລ້ວ. ເພິ່ນຊ່ອຍກໍຊ່ຳເພິ່ນຊ່ອຍໄດ້ ຫັ້ນນະ. ພັດທະນາບໍ່ ສາວແຕງອ່ອນ? ໂດຍ. ພັດທະນາເຮັດໃຫ້ມັນເຫັນ ປູກຜັກປູກຫຍ້າເຮັດໄປແລ້ວ ໄດ້ກິນກໍເຈົ້າຂອງໄດ້ກິນ ໄດ້ຂາຍກໍເຈົ້າຂອງໄດ້ຂາຍຫັ້ນແຫຼ້ວ. ໃຜຊິຂາຍນຳເຈົ້າ? ແມ່ນບໍ່ ບ່າວຈ້ອຍ? ນ້ຳໃນກໍມີ ຫົດຕອນເຊົ້າ ຫົດແລ້ວຢາກໄປຫຼິ້ນກໍໄປ. ໃຜໂທມາ ບ່າວຈ້ອຍ? ຄືຂອງໃຜ? ຄັນເຈົ້າດູເຈົ້າໝັ່ນໄດ້ ສາວແຕງອ່ອນນະ ຄັນເຈົ້າບໍ່ເຮັດມັນກໍບໍ່ໄດ້. ເຫັນບໍ່ເຂົາເຮັດຊະ ຂອງເຂົາ ນີ້ຂອງຄືຂອງແມ່ເຖົ້ານີ້ ລາວເຮັດລາວແປັບດຽວລາວກໍຍັງໄດ້ກິນ. ເຮັດໄປນີ້ແຫຼ້ວ ຄັນເຈົ້າບໍ່ເຮັດເຈົ້າກໍບໍ່ໄດ້ນະ. ເພິ່ນເຫັນ ເພິ່ນ ກ່ອນເພິ່ນຊິຊ່ອຍຄົນກະ ເພິ່ນກໍເບິ່ງຄືກັນນະ. ເຈົ້າຂະຫຍັນເພິ່ນກໍຊ່ອຍ ເຈົ້າຂີ້ຄ້ານເພິ່ນກໍບໍ່ຊ່ອຍ. ແມ່ນບໍ່ ບ່າວຈ້ອຍ? ແມ່ນຫັ້ນແຫຼ້ວ. ແມ່ນບໍ່ ສາວແຕງອ່ອນ? ແມ່ນ. ແມ່ນ. ຄັນເຮົາດຸເຮົາໝັ່ນ ເຮົາກໍເຮັດ ເຈົ້າເຮັດນະ ມັນແປນ ມັນສະອາດສະອ້ານນະ ເພິ່ນຊ່ອຍເຈົ້າຢູ່ແລ້ວ. ເບິ່ງ ບ່າວຈ້ອຍ ຂ້ອຍຊິຖ່າຍໄມ້ຕັ້ງກ້ອງໃຫ້ FC ເບິ່ງແດ່. ໂອ້ຍ ຕົ້ນໄມ້ ໄມ້ໂຕເກົ່າເຈົ້າໄປໃສ? ດຽວຂ້ອຍຊິຫາມາໃຫ້. ຫາມາໃຫ້ເດີ. ຍັງໃຊ້ໄດ້ຢູ່ບໍ່ ຫຼືມັນຫັກແລ້ວ? ຈັກ ຂ້ອຍເບິ່ງກັນມັນງອກໆໆນີ້ແຫຼະ. ມາປັນຂ້ອຍແດ່ ເຫັນວ່າກັນໄດ້. ເຂົ້າໃຈແລ້ວວ່າ ສາວແຕງອ່ອນ ຂ້ອຍບອກ. ໂດຍ. ໂດຍຊື່ໆເດ້ ມາມື້ໃໝ່ກໍຍັງຄືເກົ່າ ມັນບໍ່ແມ່ນ. ໂດຍ ນີ້ ເຈົ້າບອກໃຫ້ລາວເຮັດຫຍັງດຽວນີ້? ນີ້ແຫຼະ ໃຫ້ລາວຂຸດປູກຜັກປູກໝີ່ຕາມພາສາຂອງລາວຫັ້ນແຫຼ້ວ. ແມ່ນຫຍັງລະນະ ຫັ້ນນີ້ນະ? ເອົ້າ ປູກຜັກປູກຫຍ້າ ປູກໝາກເຜັດໝາກແຕງ ໝາກພິກໝາກພາຍ ວ່າໄປແຫຼະ. ເຈົ້າມີເງິນລົງທຶນບໍ່ ສາວແຕງອ່ອນ? ບໍ່ມີແລ້ວ ໃນບໍ່ແພງ ຊື້ໃນຜັກມານະ. ລົງທຶນບໍ່ລົງທຶນ ເຈົ້າບໍ່ໄດ້ເຮັດຫຍັງ ມັນກໍຊິຈັກລົງທຶນ. ເຈົ້າຕ້ອງເກັບເງິນຊື້ໃນຜັກເນາະ. ໂອ້ຍ ໄປຂໍເຂົາກໍໄດ້ດອກ ເລັກໆນ້ອຍໆ ຫວ່ານ ພໍໄດ້ກິນ ປູກ. ຫຼືວ່າ ແຕ່ກີ້ເດ້ ເຈົ້າປູກໃນຫັ້ນຍັງໄດ້ຊັ້ນ ໃນຮົ້ວໃນມຸງຫັ້ນ ຄັນດຸ. ແມ່ນບໍ່ ສາວແຕງອ່ອນ? ໂດຍ. ໃຜຊິໃຫ້ເຈົ້າປູກ? ເພິ່ນກໍເຫັນ ມັນບໍ່ອັນນັ້ນດອກ ຄະແລມເຈົ້າດຸ ມັນບໍ່ໄດ້ປານນັ້ນເນາະ. ເບິ່ງ ຂ້ອຍຊິເບິ່ງໃນເຮືອນສາວແຕງອ່ອນ ລາວກາງມຸ້ງຢູ່ບໍ່ ນອນຄູ່ມື້ນີ້. ເອົາຕົວຊ້ອນຜູ້ບ່າວຢູ່ຫັ້ນກໍບໍ່ຈັກ. ຫັ້ນເດ ສາວແຕງອ່ອນບໍ່ໄດ້ກາງມຸ້ງ ແມ່ນບ່າວຈ້ອຍຊື້ມາໃຫ້ແລ້ວບໍ່ມຸ້ງນະ? ຊື້ແລ້ວ. ໃຊ່ຊະ. ເດ້ແນ່ ແຈນັ້ນແຫຼະ ແຈໄວ້ໃນແຈ. ໂອ້ ບໍ່ໄດ້ກາງຊ້ຳ. ກາງແລ້ວກໍຄື ລາວກາງ ລາວກາງຍຸງ ບອກກ້ວຍ. ພີ່ນ້ອງເອີຍ ເອົາ ໂອເຄ ແບບບ່າວຈ້ອຍເວົ້າແລ້ວເດີ ສາວແຕງອ່ອນ ມື້ໜ້າຊິເຂົ້າມາຢ້ຽມໃໝ່ເດີ. ໂດຍ. ເອົາ ຢູ່ດີມີແຮງ ຢ່າໄປເດີ ບາດນີ້ເຮືອນລຸງໝໍເດີ ລະຢ້ານລາວຮ້າຍເດີ. ໂດຍ. ເອົາ ສຳບາຍດີ. ສຳບາຍດີ. ໄປເບິ່ງບ່າວຈ້ອຍກ່ອນ ເພິ່ນໄປເຮັດອີ່ຫຍັງຫັ້ນນະ. ຮະ ລະວັງຕົກນ້ຳເດີບ່າວຈ້ອຍ. ວ່າແຕ່ສວນຜັກແມ່ລາວບໍ່ຕົວນີ້. ລາວຄືບໍ່ເຂົ້າເຮັດຢູ່ສວນສາວແຕງອ່ອນປີນີ້ເນາະ. ສາວແຕງອ່ອນຮ້າຍລາວບໍ່? ມາ ຂ້ອຍກອງໃຫ້ບ່າວຈ້ອຍ. ມາ ຂ້ອຍຊິກອງໃຫ້ນີ້. ເອົາຕົວໃດ? ເອົາຕົວນີ້ມັນຈຶ່ງຕຶງບ່າວຈ້ອຍ. ກອງເອົາ ເຮົາກໍບໍ່ເອົາ ເຮົາກໍແບບວ່າ ເຮົາກໍບໍ່ເອົາອັນເບິດ ເຮົາກໍເອົາຈັກເລັກຈັກນ້ອຍ. ແພງວ່າມັນໃຫຍ່ເນາະ. ປິດໄດ້ໄໝ ກອງ? ບໍ່ແຕກບໍ່ອັນນີ້? ບໍ່ແຕກດອກ. ມັນແຕກແລ້ວຊື້ຖັງມາແທນສາວແຕງອ່ອນເດ້ນີ້. ຊື້ຖັງບໍ່ຊິ ນ້ຳມັນຊິແຕກ ມັນໃສ່ນ້ຳເດ້. ນັ້ນນະ ຄັນຂ້ອຍເປັນງ່ອຍນະ ມັນບໍ່ແຕກ. ເວົ້າອີ່ຫຼີບໍ່ບ່າວຈ້ອຍ? ໂອ້ຍ. ຂ້ອຍ 60 ກວ່າໂລພຸ້ນນະ. 60 70 ມັນກໍບໍ່ແຕກ ຄັນມັນບໍ່ມີນ້ຳມັນແຕກ. ໂຍມເອົາກ້ວຍມາ ໂຍມມາ ໃກ້ເຖິງແລ້ວ ຍັງປະມານ ກອງມາອີກ ບໍ່ໄດ້ ສາວແຕງອ່ອນ. ຊິໄປບອກສາວແຕງອ່ອນກະ ນີ້ໆ ບ່າວຈ້ອຍ ເອົາໄມ້ມາກອງໃບມັນໃຫ້ຂ້ອຍນະ. ເອົາພ້າເດ້ ເອົາ ບໍ່ແລ້ວພ້າ 90 ເອົາໂລດ. ມັນບໍ່ເຖິງຫາ. ໂອ້ຍ ເບິ່ງນະ ກ້ວຍໄປຕຳ ກ້ວຍເທົ່ານີ້ ໄດ້ລະ ພໍລະ ຊ່ຳນີ້ ນະ. ວ້າວ ໂທລະສັບຂ້ອຍລົ້ມ ເອົາບໍ່ໄດ້. ສາວແຕງອ່ອນຂຶ້ນເອົາໃຫ້ນີ້. ສາວແຕງອ່ອນຂຶ້ນບໍ່ໄດ້ບໍ່ ສາວແຕງອ່ອນ? ໂອເຄ ພີ່ນ້ອງ ຄລິບນີ້ກະຊິໄດ້ຈົບຄລິບລົງຊະກ່ອນ. ຫາວິທີເອົາກ້ວຍອັນນີ້ໃຫ້ບ່າວຈ້ອຍກ່ອນ ເພິ່ນຢາກໄດ້ໄປເຮັດຫຍັງ? ຕຳກິນບໍ່ ບ່າວຈ້ອຍ? ແມ່ນ ສາວແຕງອ່ອນ ເຈົ້າຊິໃຫ້ຂ້ອຍຢູ່ບໍ່? ເອົາແລ້ວ.